ສະບາຍດີ, ຂ້າພະເຈົ້າເອງ ອຳໄພ ບຸນມະນີ. ໃນມື້ນີ້ເອີ້ນວ່າຂ້າພະເຈົ້າຈະມາບອກ ເອີ້ນວ່າພາບທີ່ຍິງໂຄສະນາບໍ່ຜ່ານເນາະ ວ່າເປັນພາບແບບໃດເນາະ. ກໍຫຼາຍຄົນອາດຈະຍິງໂຄສະນາໄປແລ້ວ ແຕ່ຍັງບໍ່ຜ່ານເນາະ. ກໍເອີ້ນວ່າ ມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບກົດຂອງເຟສບຸກເນາະ, ຂໍ້ຫ້າມຂອງເຟສບຸກ ບໍ່ໃຫ້ໂປຣໂມດພາບແບບໃດເນາະ ທີ່ວ່າເປັນພາບທີ່ເຟສບຸກບໍ່ໃຫ້ໂຄສະນານັ້ນເອງເນາະ. ເຮົາໄປເບິ່ງກັນເລີຍ ພາບທີໜຶ່ງເນາະ. ພາບທີໜຶ່ງເປັນພາບ before after ເນາະ. ພາບແບບນີ້ເນາະ ເຟສບຸກຈະຫ້າມບໍ່ໃຫ້ຍິງໂຄສະນາເດັດຂາດ ເພາະວ່າເປັນພາບທີ່ວ່າເອີ້ນວ່າ ມັນມີຄວາມຊັບຊ້ອນເນາະ. ຄວາມໝາຍຄືເຮົາຕັ້ງໃຈທີ່ຈະຂາຍສິນຄ້າ ກໍຄືຍົກຕົວຢ່າງໃຫ້ເຫັນບໍ່ ກ່ອນໃຊ້ຫຼັງໃຊ້ເນາະ. ອັນນີ້ເຟສບຸກຫ້າມບໍ່ໃຫ້ ເອີ້ນວ່າຍິງໂຄສະນາພາບແບບນີ້ເນາະ. ແຕ່ຖ້າຢາກຍິງໂຄສະນາພາບແບບນີ້ເນາະ ໃຫ້ເອີ້ນວ່າໃຫ້ແບ່ງພາບນີ້ເປັນສອງພາບດີກວ່າເນາະ. ແບ່ງພາບຕົວນີ້ເປັນສອງພາບເນາະ ແລ້ວຄ່ອຍຍິງໂຄສະນາໄປເນາະ ມັນຈຶ່ງຈະຜ່ານໄດ້ເນາະ. ແລ້ວກໍໄປເບິ່ງພາບທີສອງກັນເລີຍເນາະ. ພາບທີສອງເປັນພາບທີ່ມີໜັງສືຫຼາຍເກີນໄປນັ້ນເອງເນາະ. ຫຼາຍຄົນອາດຈະຍິງໂຄສະນາ ເອະ ເປັນຫຍັງພາບນີ້ຂ້ອຍຍິງບໍ່ຜ່ານເນາະ ເພາະມັນມີໜັງສືຫຼາຍກ່ອນ 30% ເນາະ. ເຟສບຸກອະນຸຍາດໃຫ້ກໍຄືມີໜັງສືຄືຕ່ຳກວ່າ 30% ນັ້ນເອງ. ຄວາມໝາຍຄືຖ້າເຮົາຈະໃຊ້ໜັງສື ເຮົາໃຫ້ໃຊ້ນ້ອຍໆເນາະ ບໍ່ໃຫ້ຂຽນຫຼາຍໆເນາະ ບໍ່ໃຫ້ຂຽນລາຍລະອຽດໃສ່ພາບເນາະ ຫຼືວ່າສ່ວນປະສົມໃສ່ແບບນີ້ເນາະ. ເຟສບຸກຄືຂໍ້ຫ້າມຂອງເຟສບຸກເນາະ ບໍ່ໃຫ້ພາບ ບໍ່ໃຫ້ມັນສັບສົນຫຼາຍເກີນໄປເນາະ. ຖ້າຈະຂຽນຄອນເທັນ ໃຫ້ຂຽນຢູ່ໃນບົນຄອນເທັນເນາະ ທີ່ມັນຢູ່ຂ້າງເທິງດີກວ່າເນາະ, ແຄບຊັນທີ່ຢູ່ຂ້າງເທິງດີກວ່າ ບໍ່ໃຫ້ຂຽນຢູ່ໃນພາບຕົວນີ້ເນາະ. ເຮົາໄປເບິ່ງພາບທີສາມກັນເນາະ. ພາບທີສາມເປັນພາບທີ່ຜິດກົດໝາຍນັ້ນເອງເນາະ, ບໍ່ວ່າຈະເປັນພາບທີ່ຜິດກົດໝາຍໃນເລື່ອງຂອງປືນບໍ ຫຼືວ່າຢາບໍເນາະ ທີ່ເຂົາຜິດກົດໝາຍຕໍ່ບ້ານເມືອງເນາະ. ອັນນີ້ຄືຂໍ້ຫ້າມຂອງເຟສບຸກ ຈະບໍ່ໃຫ້ຍິງໂຄສະນາເດັດຂາດເນາະ. ອັນນີ້ຄືໃຫ້ແຕ່ລະຄົນເນາະເຂົ້າໃຈເນາະ. ແລ້ວກໍພາບທີສີ່ເນາະ ເຮົາໄປເບິ່ງກັນເລີຍ. ພາບທີສີ່ເປັນພາບທີ່ໂປ້ຫຼາຍເກີນໄປເນາະ, ວ່າຈະເປັນພາບເອີ້ນວ່າຮູບໂປ້ໂປ້ບໍເນາະ. ອັນນີ້ຄືເຟສບຸກຄືຫ້າມຍິງໂຄສະນາເດັດຂາດ ເພາະວ່າເອີ້ນວ່າມັນອາດເປັນພາບທີ່ເອີ້ນວ່າອາດຈະຂາຍໃນເລື່ອງຂອງຂາຍໂຕບໍເນາະ. ເຟສບຸກຄືມີຂໍ້ຫ້າມແບບນີ້ເນາະ, ເຂົາຈະບໍ່ໃຫ້ຍິງໂຄສະນາເດັດຂາດເນາະ, ໂປ້ໜ້ອຍໜຶ່ງກໍບໍ່ໄດ້ເນາະ ເຟສບຸກເນາະ. ຫຼືບາງຄົນເນາະ ອາດຈະຍິງຜ່ານ ແຕ່ວ່າມັນຈະເກັບຄ່າທຳນຽມນີ້ຫຼາຍເນາະ. ຢ່າງເຊັ່ນວ່າຖ້າຍິງໄປ ສົມມຸດວ່າອັດຕາການມອງເຫັນນີ້ຢູ່ທີ່ປະມານ 10,000 ຄົນເນາະ, ຖ້າວ່າຍິງຮູບພາບທີ່ມັນບໍ່ໃຫ້ຜ່ານ ແຕ່ມັນຜ່ານ ມັນອາດຈະໃຫ້ເຫັນພຽງແຕ່ 50% ຫຼື 30% ນັ້ນເອງ, ເຮົາກໍຈະເສຍຄ່າໂຄສະນາແພງເນາະ. ເອີ້ນວ່າຢາກໃຫ້ແຕ່ລະຄົນເນາະ ເອົາໄປປັບໃຊ້ເນາະ, ກ່ອນທີ່ຈະຍິງໂຄສະນາເນາະ ກໍໃຫ້ເບິ່ງເນາະ, ຖ້າຍັງຝືນເນາະ ສົມມຸດວ່າຍິງຝືນຍິງຢູ່ເນາະ ເຟສບຸກອາດຈະມີການບລັອກວີຊາຂອງທ່ານນັ້ນເອງເນາະ, ຫຼືບາງຄັ້ງກໍອາດຈະມີໃນການບລັອກເຟສບຸກງ່າຍຂຶ້ນເນາະ ບາງຄັ້ງເນາະ. ຢາກໃຫ້ເຂົ້າໃຈເນາະ ຢ່າພະຍາຍາມໂປຣໂມດພາບທີ່ມັນຜິດຕໍ່ນະໂຍບາຍຂອງເຟສບຸກເນາະ. ຂໍຂອບໃຈ.